ສະບາຍດີພີ່ນ້ອງ, ດຽວມື້ນີ້ພວກເຮົາຈະມາຟັງພະຄຳພີຂອງພະເຈົ້າຮ່ວມກັນ, ເລື່ອງລາວຂອງນາງອາບິກາຍ ວ່າລາວຈະມີການຕອບສະໜອງຕໍ່ສິ່ງທີ່ເກີດຂຶ້ນໃນຊີວິດຂອງລາວແນວໃດ. ຢູ່ໃນພະຄຳພີ 1 ຊາມູເອວ ບົດທີ 25 ຂໍ້ທີ 14 ຫາຂໍ້ທີ 35 ໄດ້ຊົງກ່າວວ່າ, ຕໍ່ມາ ຄົນຮັບໃຊ້ນາບານຜູ້ໜຶ່ງໄດ້ມາບອກອາບິກາຍເມຍຂອງນາບານວ່າ, ຍານາງໄດ້ຍິນບໍ່ວ່າດາວິດໄດ້ສົ່ງຄົນຂອງເພິ່ນມາແຕ່ຖິ່ນແຫ້ງແລ້ງກັນດານ ເພື່ອນຳເອົາຄວາມຢ້ຽມຢາມຖາມຂ່າວມາເຖິງນາຍຂອງພວກເຮົາ, ແຕ່ເພິ່ນຊ້ຳພັດໝິ່ນປະໝາດພວກເຂົາ. ຄາວທີ່ພວກເຮົາຢູ່ໃນທົ່ງນາກັບພວກເຂົານັ້ນ, ພວກເຂົາດີຕໍ່ພວກເຮົາຫຼາຍ. ພວກເຂົາບໍ່ເຄີຍລົບກວນພວກເຮົາເລີຍ ແລະ ພວກເຮົາກໍບໍ່ໄດ້ສູນເສຍສິ່ງຂອງໃດໆທັງສິ້ນ. ຕອນທີ່ພວກເຮົາເຝົ້າຝູງສັດຢູ່ກັບພວກເຂົານັ້ນ, ພວກເຂົາໄດ້ປົກປັກຮັກສາພວກເຮົາຕະຫຼອດວັນຕະຫຼອດຄືນ. ສະນັ້ນ, ຈົ່ງພິຈາລະນາໃຫ້ດີເບິ່ງດູ ແລະ ຕັດສິນໃຈວ່າຍານາງຄວນຈະເຮັດຢ່າງໃດ. ເລື່ອງນີ້ອາດນຳເອົາຄວາມລົ້ມຈົມມາສູ່ນາຍຂອງພວກເຮົາ, ຕະຫຼອດທັງທຸກຄົນທີ່ຢູ່ໃນຄອບຄົວຂອງເພິ່ນກໍໄດ້. ເພິ່ນເປັນຄົນດື້ດ້ານທີ່ສຸດ, ບໍ່ຍອມຟັງຜູ້ໃດໝົດ. ແລ້ວອາບິກາຍກໍຟ້າວຕຽມເອົາເຂົ້າຈີ່ 200 ກ້ອນ, ເຫຼົ້າອະງຸ່ນສອງຖົງໜັງ, ແກະເຜົາຫ້າໂຕ, ເຂົ້າຂົ້ວຫ້າກະຖັງ, ໝາກອະງຸ່ນແຫ້ງ 100 ມັດ ແລະ ເຂົ້າໜົມໝາກເດື່ອ 200 ກ້ອນ, ບັນທຸກໃສ່ຫຼັງລໍ້ໄປ. ແລ້ວນາງກໍເວົ້າກັບພວກຄົນຮັບໃຊ້ວ່າ, ໃຫ້ພວກເຈົ້າອອກໄປກ່ອນ ແລະ ຂ້ອຍຈະຕາມໄປນຳຫຼັງ. ແຕ່ນາງບໍ່ໄດ້ບອກຜົວຂອງຕົນຮູ້ນຳແຕ່ຢ່າງໃດທັງໝົດ. ໃນຂະນະທີ່ນາງກຳລັງຂີ່ລໍ້ໄປຕາມເນີນພູນັ້ນ, ໃນທັນໃດນາງໄດ້ພົບດາວິດ ແລະ ຄົນທັງຫຼາຍຂອງເພິ່ນທີ່ກຳລັງມຸ່ງໜ້າມາຫານາງ. ດາວິດຄິດໃນໃຈວ່າ, ເຫດໃດຂ້ອຍຈຶ່ງຮັກສາຊັບສິນຂອງຊາຍຄົນນີ້ຢູ່ໃນຖິ່ນແຫ້ງແລ້ງກັນດານ? ທຸກສິ່ງທີ່ເປັນຂອງລາວບໍ່ໄດ້ສູນເສຍແຕ່ຢ່າງໃດໝົດ. ອັນນີ້ບໍຄືການຕອບແທນໃນສິ່ງທີ່ຂ້ອຍໃຫ້ການຊ່ວຍເຫຼືອແກ່ລາວ? ຂໍໃຫ້ພະເຈົ້າລົງໂທດຂ້ອຍເຖິງຕາຍ, ຖ້າຂ້ອຍບໍ່ໄດ້ຂ້າຜູ້ຊາຍທຸກຄົນໃນຄອບຄົວຂອງນາບານກ່ອນມື້ອື່ນເຊົ້າ. ພໍອາບິກາຍຫຼຽວເຫັນດາວິດ, ນາງກໍຟ້າວລົງຈາກຫຼັງລໍ້ ແລະ ກົ້ມຂາບລົງດິນ. ນາງຂາບລົງທີ່ຕີນຂອງດາວິດ ແລະ ເວົ້າວ່າ, ທ່ານເອີຍ, ກະລຸນາຟັງຂ້ານ້ອຍກ່ອນເທາະ, ໃຫ້ຂ້ານ້ອຍຮັບເອົາຄວາມຜິດທັງໝົດນັ້ນສາ. ຂໍຢ່າໄດ້ຖືສານຳນາບານຄົນທີ່ບໍ່ມີຫຍັງດີຜູ້ນີ້ເລີຍ. ລາວສົມຊື່ລາວແຫຼະ, ຄືຄົນໂງ່ຈ້າ. ທ່ານເອີຍ, ຕອນທີ່ທ່ານໃຊ້ຄົນໄປນັ້ນ ຂ້ານ້ອຍບໍ່ຢູ່. ທ່ານເອີຍ, ພະເຈົ້າຢາເວຊົງພະຊົນຢູ່ ແລະ ທ່ານມີຊີວິດຢູ່, ດ້ວຍວ່າພະເຈົ້າຢາເວໄດ້ຫ້າມທ່ານບໍ່ໃຫ້ແກ້ແຄ້ນ ແລະ ຂ້າສັດຕູຂອງທ່ານ. ບັດນີ້ ຂໍໃຫ້ສັດຕູທຸກຄົນທີ່ຢາກທຳຮ້າຍທ່ານຖືກລົງໂທດຢ່າງດຽວກັນກັບນາບານ. ຂໍທ່ານກະລຸນາຮັບເອົາຂອງຂວັນທີ່ຂ້ານ້ອຍນຳມາໃຫ້ທ່ານ ແລະ ແຈກຢາຍໃຫ້ຄົນຂອງທ່ານກິນເຖີດ. ຂໍໂຜດກະລຸນາຍົກໂທດໃນສິ່ງໃດໆທີ່ຂ້ານ້ອຍໄດ້ເຮັດຜິດໄປນັ້ນສາ. ພະເຈົ້າຢາເວຈະໃຫ້ທ່ານເປັນກະສັດຕະຫຼອດທັງເຊື້ອສາຍຂອງທ່ານດ້ວຍ, ເພາະທ່ານກຳລັງສູ້ຮົບເພື່ອພະເຈົ້າຢາເວ. ທ່ານຄົງບໍ່ເຮັດການຊົ່ວຢ່າງໃດເລີຍ ຕາບທີ່ທ່ານຍັງມີຊີວິດຢູ່. ຖ້າມີຜູ້ໃດຜູ້ໜຶ່ງຈະໂຈມຕີທ່ານ ແລະ ພະຍາຍາມຈະຂ້າທ່ານ, ພະເຈົ້າຢາເວ ພະເຈົ້າຂອງທ່ານກໍຈະຮັກສາທ່ານໃຫ້ພົ້ນ, ເໝືອນດັ່ງຜູ້ໜຶ່ງທີ່ເຝົ້າຮັກສາສົມບັດອັນປະເສີດຂອງພະອົງ. ສຳລັບເຫຼົ່າສັດຕູຂອງທ່ານນັ້ນ, ພະອົງຈະໂຍນພວກເຂົາຖິ້ມດັ່ງກ້ອນຫີນທີ່ຖືກຍິງອອກໄປຈາກກະທຸນ. ໃນເມື່ອພະເຈົ້າຢາເວກະທຳສິ່ງດີທຸກຢ່າງແກ່ທ່ານຕາມທີ່ພະອົງໄດ້ສັນຍາໄວ້ ແລະ ທັງຕັ້ງທ່ານໃຫ້ເປັນກະສັດຂອງຊາດອິດສະຣາເອນ, ທ່ານກໍຈະບໍ່ເສຍໃຈ ຫຼື ກິນແໜງທີ່ທ່ານຕ້ອງໄດ້ຂ້າຄົນໂດຍບໍ່ມີເຫດຜົນ ຫຼື ທີ່ທ່ານຕ້ອງໄດ້ແກ້ແຄ້ນດ້ວຍຕົນເອງ. ທ່ານເອີຍ, ເມື່ອໃດພະເຈົ້າຢາເວອວຍພອນທ່ານແລ້ວ, ກະລຸນາຢ່າລືມຂ້ານ້ອຍເດີ້. ດາວິດເວົ້າກັບນາງວ່າ, ສັນລະເສີນພະເຈົ້າຢາເວ, ພະເຈົ້າຂອງຊາດອິດສະຣາເອນ, ທີ່ໄດ້ສົ່ງເຈົ້າມາພົບຂ້ອຍໃນວັນນີ້. ຂອບຄຸນພະເຈົ້າໃນຄວາມສະຫຼາດຂອງເຈົ້າ ແລະ ຕໍ່ສິ່ງທີ່ເຈົ້າເຮັດໃນວັນນີ້, ຄືປ້ອງກັນຂ້ອຍຈາກໂທດຂ້າຄົນ ແລະ ຈາກໂທດທີ່ລົງມືແກ້ແຄ້ນດ້ວຍຕົນເອງ. ພະເຈົ້າຢາເວ, ພະເຈົ້າແຫ່ງຊາດອິດສະຣາເອນ, ໄດ້ລະງັບຂ້ອຍໄວ້ບໍ່ໃຫ້ທຳຮ້າຍເຈົ້າ, ແລະ ຖ້າເຈົ້າບໍ່ຟ້າວມາພົບຂ້ອຍ, ຜູ້ຊາຍຂອງນາບານທຸກຄົນຈະຕ້ອງຕາຍໝົດກ່ອນມື້ອື່ນເຊົ້າ. ແລ້ວດາວິດກໍຮັບເອົາເຄື່ອງຂອງທີ່ນາງນຳມານັ້ນ ແລະ ກ່າວແກ່ນາງວ່າ, ໃຫ້ເຈົ້າກັບເມືອສາ, ຢ່າໄດ້ກັງວົນເລີຍ, ຂ້ອຍຈະເຮັດຕາມສິ່ງທີ່ເຈົ້າຕ້ອງການ.